ດັກນ້ອຍພວກນີ້ມັນວ່າຫຍັງນີ້ ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເດີມື້ນີ້ພີ່ນ້ອງເດີ ໂຮງຮຽນປິດເດີ ເດັກນ້ອຍບ້ານເຮົາ ພາກັນມາເບິ່ງຫຍັງເດນໍ ຊິແມ່ນມາເບິ່ງລາຍການໂຊຫຍັງເນາະພີ່ນ້ອງເນາະ. ເຮລໂລ ເຮລໂລ ເບິ່ງຫຍັງກັນເນາະພີ່ນ້ອງເນາະ. ຍ່າງໄປເລື້ອຍໆເດີພີ່ນ້ອງເດີ ຍ່າງໄປເລື້ອຍໆ ມາເຂົ້າກ້ອງອັນນີ້ ກ້ອງອີ່ຫຍັງລະ ເພິ່ນເຮັດອີ່ຫຍັງຂຶ້ນມາແຖວນີ້ ສຳລັບຄົນທີ່ຂຶ້ນໄປຫັ້ນນະພີ່ນ້ອງ ແລ້ວໄປແປງເຮືອນແປງຊານຢູ່ທາງເທິງນະພີ່ນ້ອງ. ເດີພີ່ນ້ອງເດີ ອັນນີ້ກໍຖະໜົນ 42 ຫຼື ໄທສະແຄວເດີພີ່ນ້ອງເດີ. ໄປເລື້ອຍເດີພີ່ນ້ອງເດີ ນະຄອນນິວຢອກ ວັນອັງຄານເດີພີ່ນ້ອງເດີ ອັງຄານວັນທີ 10 ມິຖຸນາຍົນເດີພີ່ນ້ອງເດີ ປີ 2008. ເວລານີ້ແມ່ນໝ່ອງ ໂອ້ຍ ນາລິກາກໍບໍ່ມີເດີພີ່ນ້ອງເດີ ລຸງທະວັນເດີ ບໍ່ໄດ້ເອົາໂມງມານຳ ກໍຊິແມ່ນເວລາ 12 ນາລິກາ 30 ນາທີໝ່ອງນີ້ເດີພີ່ນ້ອງເດີ. ນົກກໍມີເດີພີ່ນ້ອງເດີ ຢູ່ນະຄອນນິວຢອກເຮົາ. ແມ່ນຫຍັງອັນນີ້? ໂອ້ ຊິແມ່ນໂຮງພາບພະຍົນເດີພີ່ນ້ອງເດີ ໂຮງພາບພະຍົນ ຢ້ານແມ່ນແລ້ວລະ ຢ້ານແມ່ນແລ້ວເດີພີ່ນ້ອງເດີ. ລຸງທະວັນບໍ່ຈັກດອກພີ່ນ້ອງ ຄຳຂຽນຄວາມລາວເຮົາໄຄເນາະພີ່ນ້ອງເນາະ ລຸງທະວັນກໍພໍຊິເຂົ້າໃຈແດ່. ເອົາ ຍ່າງຕໍ່ເດີພີ່ນ້ອງເດີ ພາກັນຍ່າງຕໍ່ຊຸມເຮົາ ໄປເລື້ອຍໆ. ຖະໜົນ 42 ເດີພີ່ນ້ອງເດີ ທີ່ເພິ່ນຮ້ອງວ່າ ໄທສະແຄວ. ວ່າອັນນັ້ນຢ່າງນີ້ຄືຊື່ຍີ່ປຸ່ນເນາະ ແກນ ໂຢຊິໂນຢາ. ໂອ້ ຊິແມ່ນຮ້ານກາເຟພີ່ນ້ອງ ຫຼືວ່າຮ້ານອາຫານເດີພີ່ນ້ອງ. ຍ່າງມາເລື້ອຍໆເນາະພີ່ນ້ອງເນາະ. ຍ່າງຕໍ່ເດີພີ່ນ້ອງເດີ.